ມາເບິ່ງນຳກັນວ່າເລກຂໍ້ນີ້ເຮົາຈະມີວິທີການແກ້ເປັນແບບໃດ. ກ່ອນອື່ນຝາກນ້ອງນັກຮຽນທຸກຄົນກົດໃຈ, ໄລ, ແຊ ແລະ ຕິດຕາມ, ແລ້ວເຮົາໄປເບິ່ງນຳກັນເລີຍ. ເລກທີ່ໃຫ້ມາ 2 ສ່ວນ x ບວກ 1 ຄູນ x ບວກ 2 ເທົ່າ a ສ່ວນ x ບວກ 1 ບວກ b ສ່ວນ x ບວກ 2 ແລ້ວ a ບວກ b ນີ້ຈະມີຄ່າເທົ່າກັບເທົ່າໃດ? ໃນເລກຂໍ້ນີ້ເຮົາສັງເກດເຫັນວ່າເລກທີ່ໃຫ້ມານີ້ແມ່ນກ່ຽວພັນກ່ຽວກັບການແຍກເສດສ່ວນງ່າຍດາຍ. ສະນັ້ນ ຢາກໄດ້ a ບວກ b ຕ້ອງຮູ້ວ່າ a ເທົ່າເທົ່າໃດ b ເທົ່າກັບເທົ່າໃດສາກ່ອນ. ແຕ່ກ່ອນຈະໄດ້ a ແລະ b ເຮົາກໍຊອກຈາກເງື່ອນໄຂທີ່ໃຫ້ມາ. ເຮັດແນວໃດເນາະ? ເລີ່ມຕົ້ນເລີຍ ຈາກເງື່ອນໄຂທີ່ໃຫ້ມາ 2 ສ່ວນ x ບວກ 1 ຄູນໃຫ້ x ບວກ 2 ເທົ່າກັບ a ສ່ວນໃຫ້ x ບວກ 1 ບວກ b ສ່ວນໃຫ້ x ບວກ 2. ເວລານີ້ເຮົາຂຶ້ນຜົນຮ່ວມພ້ອມກັນເລີຍເນາະ ທັງສອງຟາກ. ອັນນີ້ຜົນຮ່ວມເຮົາຄືຈະເອົາຕົວນີ້ເນາະເປັນຜົນຮ່ວມເນາະ ນີ້ເປັນຜົນຮ່ວມ. ສະນັ້ນ ເວລານີ້ທາງຟາກຊ້າຍມືຈະເຫຼືອເປັນເລກ 2 ເນາະ ເທົ່າກັບ ຕົວນີ້ຕັດກັນ ເຫຼືອ x ບວກ 2 ຄູນ a ກໍຈະໄດ້ເປັນ a ຄູນ x ບວກ 2. ສ່ວນຕົວນີ້ສັງເກດ x ບວກ 2 x ບວກ 2 ຕັດກັນເນາະ ສະນັ້ນຈະເປັນ x ບວກ 1 ຄູນ b ຈະບວກໃຫ້ b ຄູນໃຫ້ x ບວກ 1. ເວລານີ້ຢາກໄດ້ a ແລະ ຢາກໄດ້ b. ຢາກໄດ້ a ຕ້ອງເຮັດໃຫ້ຕົວນີ້ເປັນ 0. ສະນັ້ນ ຢາກໃຫ້ເປັນ 0 ເວລາໃດ ສັງເກດຕົວນີ້ໃຫ້ເປັນ 0 ກໍໝາຍຄວາມວ່າເຮົາແທນ x ດ້ວຍລົບ 1 ເນາະ. ສະນັ້ນກໍຈະໄດ້ເປັນ ຖ້າ x ເທົ່າກັບລົບ 1 ເຮົາກໍຈະໄດ້ ຂຽນ 2 ຄືເກົ່າ ເທົ່າກັບ ບ່ອນໃດມີ x ແທນດ້ວຍລົບ 1 ຈະເປັນ a ຄູນໃຫ້ລົບ 1 ບວກ 2 ບວກໃຫ້ b ຄູນໃຫ້ລົບ 1 ບວກ 1 ຕົວນີ້ເປັນ 0. ລົບ 1 ບວກ 2 ເທົ່າກັບ 1 ນີ້ກໍຈະໄດ້ເປັນ 1 ຄູນ a ເທົ່າກັບ a ສະນັ້ນຈະເປັນ 2 ເທົ່າກັບ a ຕົວນີ້ກໍທຽບເທົ່າກັບວ່າ a ນີ້ເທົ່າກັບ 2. ບັດນີ້ເຮົາຢາກໄດ້ b ເຮັດໃຫ້ຕົວນີ້ເປັນ 0. ຕົວນີ້ເປັນ 0 ເວລາໃດ? ເວລາ x ເທົ່າກັບລົບ 2 ກໍໝາຍຄວາມວ່າ ຖ້າ x ເທົ່າກັບລົບ 2 ເຮົາກໍຈະໄດ້ 2 ເທົ່າກັບ a ຄູນໃຫ້ລົບ 2 ບວກ 2 ບວກໃຫ້ b ຄູນໃຫ້ x ແທນດ້ວຍລົບ 2 ເປັນລົບ 2 ບວກ 1. ເວລານີ້ຕົວນີ້ເປັນ 0. ລົບ 2 ບວກ 1 ເປັນລົບ 1 ລົບ 1 ຄູນ b ເປັນລົບ b ສະນັ້ນກໍຈະໄດ້ເປັນ 2 ເທົ່າກັບລົບ b. ເວລານີ້ຄູນລົບເຂົ້າທັງສອງຟາກ ກໍຈະໄດ້ b ເທົ່າກັບລົບ 2. ແຕ່ປະເດັນເພິ່ນຖາມຫາມາວ່າ a ບວກ b ເທົ່າກັບເທົ່າໃດ? ສະນັ້ນເຮົາກໍເອົາຄ່າທີ່ເຮົາໄດ້ມາ a ບວກ b ເທົ່າກັບ a ຂອງເຮົາເທົ່າກັບ 2 ແທນເລີຍ ບວກໃຫ້ b ແມ່ນລົບ 2 ບວກ 2 ບວກລົບ 2 ນີ້ເທົ່າກັບ 0. ດັ່ງນັ້ນຄຳຕອບຂອງເຮົາ ສະຫຼຸບຄຳຕອບໄດ້ເລີຍວ່າ a ບວກ b ນີ້ແມ່ນມີຄ່າເທົ່າກັບ 0. ອັນນີ້ແມ່ນວິທີການແກ້ໃນເລກຂໍ້ນີ້. ທ້າຍນີ້ຝາກນ້ອງນັກຮຽນທຸກຄົນກົດໃຈ, ໄລ, ແຊ ແລະ ຕິດຕາມ ແລ້ວເຮົາພົບກັນໃໝ່ໃນຄລິບຕໍ່ໄປ.